ແຂວງຄຳມ່ວນ ກໍໄດ້ຮັບຜົນກະທົບຈາກໄພນ້ຳຖ້ວມເຊັ່ນດຽວກັນ, ໂດຍປະທານຄະນະກວດກາສູນກາງພັກເຄື່ອນໄຫວຢ້ຽມຢາມ ແລະ ຕິດຕາມສະພາບນ້ຳຖ້ວມຢູ່ແຂວງດັ່ງກ່າວ. ວັນທີ 19 ສິງຫາ 2026 ທ່ານ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ປະທານຄະນະກວດກາສູນກາງພັກ ໄດ້ເຄື່ອນໄຫວຢ້ຽມຢາມ ແລະ ຕິດຕາມສະພາບນ້ຳຖ້ວມຢູ່ແຂວງຄຳມ່ວນ, ໂດຍໄດ້ຮັບການຕ້ອນຮັບຈາກທ່ານ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ, ທ່ານ ປອ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງ, ພ້ອມດ້ວຍການນຳຂອງແຂວງ, ພະແນກການຂັ້ນແຂວງ, ການນຳຂັ້ນເມືອງເຂົ້າຮ່ວມຕ້ອນຮັບ. ໃນການລົງພື້ນທີ່ຄັ້ງນີ້ ໄດ້ຕິດຕາມເບິ່ງສະພາບນ້ຳຖ້ວມຢູ່ເມືອງຫີນບູນ ແລະ ເມືອງເຊບັ້ງໄຟ. ສຳລັບເມືອງຫີນບູນ ມີຈຳນວນບ້ານທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມຈຳນວນ 54 ບ້ານ, ກວມເອົາ 54 ສ່ວນຮ້ອຍຂອງຈຳນວນບ້ານໃນທົ່ວເມືອງ. ມີ 3,294 ຄອບຄົວ, ພົນລະເມືອງ 15,132 ຄົນ, ຍິງ 8,173 ຄົນ ທີ່ໄດ້ຮັບຜົນກະທົບ. ນອກນີ້ ຍັງມີເນື້ອທີ່ນາປີຖືກຖ້ວມ 2,999 ເຮັກຕາ, ສວນມັນຕົ້ນ, ສວນຢາງພາລາ ແລະ ພື້ນຖານໂຄງລ່າງ ເປັນຕົ້ນແມ່ນ ເສັ້ນທາງ, ລະບົບຊົນລະປະທານ, ໄຟຟ້າ, ໂຮງຮຽນຈຳນວນໜຶ່ງທີ່ຖືກຖ້ວມ. ສ່ວນຜົນເສຍຫາຍແມ່ນຍັງບໍ່ສາມາດປະເມີນໄດ້, ເນື່ອງຈາກສະພາບນ້ຳຢູ່ໃນຫຼາຍເຂດຍັງບໍ່ທັນບົກແຫ້ງ. ສຳລັບຢູ່ເມືອງຫີນບູນ, ຄະນະຍັງໄດ້ລົງຢ້ຽມຢາມ ແລະ ຕິດຕາມຊີວິດການເປັນຢູ່ຂອງພໍ່ແມ່ປະຊາຊົນບ້ານວັງຫົວປາ ທີ່ເປັນອີກບ້ານໜຶ່ງທີ່ໄດ້ຮັບຜົນກະທົບ. ເຊິ່ງບ້ານວັງຫົວປາປະກອບມີ 126 ຄອບຄົວ, ພົນລະເມືອງ 598 ຄົນ, ຍິງ 320 ຄົນ, ມີເນື້ອທີ່ນາຖືກຖ້ວມ 50 ເຮັກຕາ, ເນື້ອທີ່ປູກມັນຕົ້ນ 1 ເຮັກຕາ, ເນື້ອທີ່ປູກຢາງພາລາ 15 ເຮັກຕາ. ຕໍ່ມາກໍໄດ້ສືບຕໍ່ຢ້ຽມຢາມເບິ່ງສະພາບຜົນເສຍຫາຍຈາກເຫດການໄຟໄໝ້ຢູ່ຕະຫຼາດຫຼັກ 3 ແລະ ຕາຝັ່ງເຈື່ອນແຄມເສັ້ນທາງຫຼັງຕະຫຼາດຫຼັກ 3 ບ້ານປາກດົງ ເມືອງທ່າແຂກ. ຈາກນັ້ນກໍໄດ້ສືບຕໍ່ເດີນທາງຕິດຕາມສະພາບນ້ຳຖ້ວມຢູ່ເມືອງເຊບັ້ງໄຟ, ເຊິ່ງໄດ້ຢ້ຽມຢາມສູນອົບພະຍົບຊົ່ວຄາວທີ່ບ້ານແກ້ງແປ, ລວມມີສອງບ້ານຄື ບ້ານແກ້ງແປ ແລະ ບ້ານທ່າຄໍ້, ມີຈຳນວນ 75 ຄອບຄົວທີ່ໄດ້ຍົກຍ້າຍມາຢູ່ທີ່ສູນດັ່ງກ່າວ. ການລົງຕິດຕາມສະພາບນ້ຳຖ້ວມໃນຄັ້ງນີ້ ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງການນຳຂັ້ນສູນກາງ ແລະ ການນຳຂອງແຂວງ ຕໍ່ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ. ພ້ອມດຽວກັນ ຍັງໄດ້ມອບເຄື່ອງອຸປະໂພກບໍລິໂພກ ແລະ ປັດໄຈຈຳນວນໜຶ່ງໃຫ້ແກ່ສູນອົບພະຍົບຊົ່ວຄາວບ້ານແກ້ງແປ ເພື່ອແຈກຢາຍໃຫ້ແກ່ປະຊາຊົນ. ໂອກາດນີ້ ທ່ານ ວັນໄຊ ພອງສະຫວັນ ຍັງໄດ້ມີຄຳເຫັນໂອ້ລົມຕໍ່ອຳນາດການປົກຄອງ ແລະ ພໍ່ແມ່ປະຊາຊົນທັງສອງຈຸດ ໃຫ້ມີການຄົ້ນຄວ້າປຶກສາຫາລື, ວາງແຜນໃນການຟື້ນຟູການຜະລິດ ພາຍຫຼັງທີ່ນ້ຳບົກແຫ້ງ ເພື່ອທົດແທນຜົນຜະລິດທີ່ເສຍຫາຍໄປຈາກໄພນ້ຳຖ້ວມ, ເພື່ອແກ້ໄຂຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ, ຂຶ້ນແຜນຄວາມຕ້ອງການທາງດ້ານແນວພັນ ແລ້ວສະເໜີຫາຂະແໜງການຂັ້ນເມືອງ, ຂັ້ນແຂວງ ຄົ້ນຄວ້າ ແລະ ຕອບສະໜອງຕາມຄວາມເໝາະສົມ. ເອົາໃຈໃສ່ຕິດຕາມກ່ຽວກັບພະຍາດທີ່ອາດຈະເກີດຂຶ້ນຈາກໄພນ້ຳຖ້ວມ, ເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອຄວາມເປັນລະບຽບຮຽບຮ້ອຍ ແລະ ເອົາໃຈໃສ່ຄວາມສາມັກຄີ ຊ່ວຍເຫຼືອເຊິ່ງກັນແລະກັນ ເພື່ອພ້ອມກັນສູ້ຊົນຜ່ານຜ່າຄວາມຫຍຸ້ງຍາກໃນຄັ້ງນີ້ໄປດ້ວຍດີ.